ຕົວໃຫຍ່ເນາະ. ກົບ ກົບ ກົບ. ມື້ນີ້ຈະເຮັດເມນູ ໝົກ ໝົກ ລາຄາ 0 ບາດ 0 ກີບເດີທຸກຄົນ. ໄດ້ຕົວປູ ປູ ປູຫີນ ປູຫີນ. ຜູ້ຊາຍຫາກິນໄດ໋ທຸກຄົນ ບໍ່ແມ່ນຜູ້ຍິງຫາກິນ. ກົບ ກົບ. ກົບ. ໂອ້ຍ ໂອ້ຍ ດຽວມັນຊິອອກ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ຄືເຮົາມາຊ່ອນປາກັນເນາະທຸກຄົນ ແຕ່ວ່າປົກກະຕິແລ້ວຜູ້ຍິງຈະຊ່ອນປາເດ້ ແຕ່ວ່າຕອນນີ້ຄືໃຫ້ອາຄານ້ອຍເປັນຜູ້ຊ່ອນປາ ເພາະວ່າສາວຄູບໍ່ ແບບວ່າເຄີຍຊ່ອນ ແຕ່ວ່າແບບວ່າບໍ່ເຄີຍໄດ້ປານະ ກໍເລີຍວ່າບໍ່ຢາກຊ່ອນແລ້ວທຸກຄົນ ໃຫ້ອາຄານ້ອຍເປັນຜູ້ຫາເອງເນາະ. ຕອນນີ້ມາເບິ່ງກັນວ່າອາຄານ້ອຍໄດ້ຈັກໂຕແລ້ວ. ໂຕ ຄິດວ່າມີບໍ່? ຈະມີປູ ຈະມີປູ ຈະມີໂຕແມງ ແມ່ນຫຍັງ ມັນຢູ່ມາຍາກນະ. ດຽວເຄາະເບິ່ງ. ກົບໜ້ອຍ ກົບໜ້ອຍ. ມີປູບໍ່? ບໍ່ມີ. ເອີຍ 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 ກົບ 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 ເຂົ້າພີ້ ເຂົ້າພີ້. ໂອ້ ບໍ່ເບິ່ງເດ້ ບໍ່ເປັນ ບໍ່ເປັນ. ນີ້ປູ ປູ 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 ນີ້ ໂອ້ ກົບ ກົບ ກົບຫາຍແລ້ວ ມັນໄວໂພດ. ນີ້ ໄດ້ຕົວປູ ປູ ປູຫີນ ປູຫີນ. ຜູ້ຊາຍຫາກິນໄດ໋ທຸກຄົນ ບໍ່ແມ່ນຜູ້ຍິງຫາກິນ. ໂອ້ ກົບ ກົບ ໂອ້ ເອີ ຖືວ່າອຸ້ຍມາແລ້ວ ຈັກເດີ. ໂອ້ ລະວັງເດີ ມັນກະໂດດອອກມາທາງໃດ. ເບິ່ງ ຊ່ວຍພີ່ດ້ວຍນະ. ໂອ້ ເສຍດາຍບັກໃຫຍ່ເນາະ. ເອົາບໍ່ທັນສຸດຄວາມເທື່ອ ມັນເຂົ້າມາ ໄວສຸດ. ເຂົ້າລະ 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 ອະ ເຂົ້າລະ ເຂົ້າລະ. ອຸ້ຍ ຢ່າໃຫ້ອອກນະ. ນີ້ ກົບ ກົບ ກົບ. ພໍອາຄານ້ອຍ ກົບ. ມື້ນີ້ ຂາກົບໜ້ອຍໜຶ່ງເດີ ບໍ່ໃຫ້ເບິ່ງ. ຕົວໃຫຍ່ເນາະ. ກົບ ກົບ ກົບ. ມື້ນີ້ຈະເຮັດເມນູ ໝົກ ໝົກ ລາຄາ 0 ບາດ 0 ກີບເດີທຸກຄົນ. ເຮົາຊິໄປໝົກໃສ່ອັນນີ້ກໍໜໍ່ສົ້ມ ຫຼືວ່າສົ້ມພົດນະ. ອັນໝົກໃສ່ອັນຜັກກູດນີ້ ຢູ່ແຄມຫັ້ນ ຢູ່ແຄມນ້ຳ ແຊບໆ. ພໍດີວ່າຈົ່ມຢູ່ວ່າຢາກກິນອັນໝົກຜັກກູດໃສ່ອັນປາອີ່ຫຍັງເກາະ ປາພັນຫວາ? ປາພັນ ປາພັນ. ກຳລັງຈົ່ມໆຢູ່ ແລ້ວກໍພໍດີເຮົາເສັງແລ້ວ ແລ້ວກໍເພິ່ນພັກໃຫ້ແຕ່ວັນເສົາອາທິດ ບໍ່ພັກໃຫ້ປີນີ້ນະ ກໍເລີຍວ່າມາແຕ່ສອງສາມມື້ ສີ່ມື້ ມາກິນໝົກປານຳອາຄານ້ອຍເນາະ. ດຽວກໍຊິໄດ້ກັບອີກແຫຼະ. ໄວ້ໃຈສີມືຢູ່ເດີ. ປາຊິວໜ້ອຍ ນີ້ ພໍຫອມເນາະ. ພໍຫອມ. ນີ້ ຫາຢູ່ຫາກິນແບບນີ້ທຸກຄົນເອີຍເນາະ ເພິ່ງພາທຳມະຊາດຢ່າງດຽວ. ຄືມື້ນີ້ເຮົາມາເບິ່ງດິນ ມາຈູດສວນນະ ສວນທີ່ເຮົາຊິຕັ້ງຕູບເນາະ ກໍເລີຍວ່າມາຈູດ ແລ້ວກໍເລີຍພາສາວຄູມາເບິ່ງແດ່ເນາະ ແລ້ວມາຊ່ອນປາໄປນຳ. ໂອ້ ນ້ຳເຢັນ ເຢັນສຸດຍອດເລີຍ. ປາຊິວ ໄກ່ປາຊິວ. ພໍດີໄດ້ກິນແລ້ວ ໄດ້ກິນສົມໃຈແລ້ວວັນນີ້. ປົກກະຕິຄົນດອຍແມ່ນຜູ້ຍິງຈະຫາກິນໄດ໋ເນາະ ແບບວ່າຊ່ອນປາເກັບປູອີ່ຫຍັງນະ. ຖື ຜູ້ຊາຍນີ້ຖືເດ້. ຜູ້ຊາຍຖື ແຕ່ວ່າຂ້ານ້ອຍບໍ່ຖື. ຫາກໍເຄີຍເຫັນຜູ້ຊາຍຊ່ອນປາ. ເຮົາຄົນເມືອງ ເຮົາຄົນເມືອງ. ຄົນບ້ານນອກສະໝັກຫຼິ້ນນີ້. ແຕ່ສາວຄູບໍ່ຮູ້ຊ້ຳ ບໍ່ຮູ້ຊ່ອນປາ. ຮູ້ຊ່ອນ ແຕ່ວ່າແບບວ່າ ຖ້າວ່າສາວຄູໄປຊ່ອນ ມັນບໍ່ໄດ້ປາຈັກໂຕນະທຸກຄົນ ກໍເລີຍວ່າບໍ່ຊ່ອນຊະ. ຫາກິນບໍ່ເກັ່ງ. ບອກເຂົາໃຫ້ມັນຮູ້ໄປ ໄມ່ມີຈັກໂຕ. ໂອ້ຍ ປູ. ໄດ້ປູຫວາ? ເອົາ ບໍ່ທັນສຸດຄວາມເລີຍ ໄດ້ປູລະ. ໃຫຍ່ບໍ່? ໂອ້ ປູອັນນີ້ຄືແຊບໄດ໋ທຸກຄົນ ມັນບໍ່ຄືປູນານະ ມັນບໍ່ຄືປູນາເດີ ປູຫ້ວຍນະ ມັນຈະຫອມ ແຊບ ມັນໆ ມີໄຂມັນ. ແລ້ວກໍມີອັນ ພໍ່ເພິ່ນວ່າອີ່ຫຍັງກໍ ຢູ່ພູຢູ່ເຂົາກໍມີປູມີປາວ່າຊີ້. ມີເດີ ມີເດີນີ້. ຫອຍໂຕຟັນເຫັນບໍ່ນີ້? ຕຳ ໂຕຟັນ ອີ່ຫຍັງກໍ ຫອຍໂຕຟັນນີ້. ໂອ້ ໂຕຟັນ ໂຕຟັນ. ຢູ່ພູຢູ່ເຂົາກໍມີປູມີປາເດີ ເພາະວ່າມີນ້ຳຫ້ວຍ ແບບວ່າໃສໆ ສະອາດຫັ້ນນະ. ແລ້ວກໍປູໂຕນີ້ກໍຈະແຊບກວ່າປູຢູ່ໃນນາ. ນີ້ປູທຳມະຊາດ. ອັນນີ້ປູທຳມະຊາດ ປູຫີນ ປູຫີນ ມັນກໍຈະແຊບກວ່າ ແລ້ວກໍລົດຊາດມັນກໍຈະຫອມໆ ເນາະ. ຫອຍ ຫອຍເຫຼັກຈານ ຫອຍເຫຼັກຈານ. ໂອ້ຍ ລືມ ລືມ. ມີສອງສາຍ. ໂອ້ ນາງມີສອງສາຍ ສາຍນີ້ ແລ້ວກໍສາຍນີ້. ໄປທາງໃດ? ໂອ້ ເລີ່ມມືດແລ້ວ. ຕອນນີ້ກໍປະມານ ໂອ້ໂຫ ມັນອອກແລ້ວ. ໄມ່ມີແລ້ວຈ້ະ. ປະມານ 3 ໂມງ 4 ໂມງຍັງ? 4 ໂມງຍັງຫວາ? 4 ໂມງຍັງ 3. ແຕ່ວ່າມັນຢູ່ປ່າແລ້ວກໍມືດ ມີຄັກແທ້ເລີຍ. ຕາມມາ. ຮະ? ຢູ່ນີ້ເດີ ຢູ່ນີ້ເດີ. ເຫຼີ? ລະວັງ. ມີຄົນມາກ່ອນເຮົາແລ້ວ. ມັນຈະມີປູ. ມີບໍ່? ບໍ່ມີ ມີຄົນມາກ່ອນເຮົາ. ມີຄົນມາຫາກ່ອນແລ້ວທຸກຄົນ ກໍເລີຍໄມ່ມີ. ນີ້ ມີໂຕທາກນ້ຳນະ ທາກແທ້ນະ. ນ້ອຍໆນະ. ເອີ ເມື່ອກີ້ຂຶ້ນມາໂຕໜຶ່ງ. 我大妈那有人，哎呦，我还没等来呀。俺们那个， 你觉得？ 他也了，他看不起你啊了。俺们皮蛋俺那把哈的。 你讲句。 哎，俺们哦来。 来，哎呦，俺天天他那，火可也穿，我准备啊，还得啥嘛了？没多也，没多也。哎，这是这，哎，不落了，不落。 ກິນບໍ່? ຊິມເບິ່ງກ່ອນ ຄັນຫວານກໍກິນໄດ້. ກິນໄດ້. ໃຫ້ບຸນລອດກິນ. ເອົາໄປ. ກິນໄດ້. ດຽວຕອນກັບຄ່ອຍເອົາໄປເນາະ. ໄດ້ຫຍັງ? ອັນນີ້ກໍກິນໄດ້ຫວາ? ແມງສາບນ້ຳເດີ ໂຕນີ້ເດີ. ໂຕນີ້ແຊບເນາະ ມັນຈະຢູ່ໃນນ້ຳນະ ບໍ່ແມ່ນຢູ່ໃນບົກຄືອັນໂຕນັ້ນເນາະ. ເອີ ຄັນຢູ່ໃນບົກມັນກິນບໍ່ໄດ້ ແມງສາບ. ແຕ່ວ່າໂຕນີ້ຄືຫອມເນາະ. ຫອມ ຢູ່ນ້ຳ. ຕອນນີ້ເຮົາເດີນມາເລື້ອຍໆ ທຸກຄົນ. ເດີນມາໄກແລ້ວ ໄກແລ້ວ. ຄ່ອນຂ້າງອຸດົມສົມບູນ ທຳມະຊາດ. ຄືເຮົາລົງມາຢູ່ພີ້ ແລ້ວກໍຮູ້ສຶກວ່າມືດໆຢູ່ ທີ່ຈິງມັນບໍ່ໄດ້ມືດເດີ ປະມານ 4 ໂມງຖືກບໍ່ ຕອນນີ້ 4 ໂມງປາຍໜ້ອຍໜຶ່ງບໍ່? ເທົ່າໃດ? 4 ໂມງເຄິ່ງ 4 ໂມງພໍດີ. ເອີ 4 ໂມງ 31. ເລີ່ມແລ້ວ ເລີ່ມມືດແລ້ວ ເລີ່ມກັບແລ້ວ ເລີ່ມມືດແລ້ວ. ດຽວຊິໄປເຮັດອາຫານກິນເນາະ. ໂອ້ ຂັບເອົາໝາກປີໄປ ເອົາໝາກປີໄປ. ເຫັນບໍ່ ມືດໆເດີທຸກຄົນເດີ. ບໍ່ຮູ້ວ່າສຽງຂອງມັນຈະເປັນຈັ່ງໃດ ເພາະວ່າເຮົາບໍ່ໄດ້ເສີມໄມແມ່ນຫຍັງເນາະ. ເຮົາເອົາກ້ອງໂທລະສັບຖ່າຍເດ້ນີ້ ບໍ່ໄດ້ເອົາກ້ອງມາ. ແມ່ນ. ໂທລະສັບລ້ວນໆຈ້ະ ບໍ່ໄດ້ໃສ່ກ້ອງ. ໂທລະສັບຂອງພໍ່ ຂອບໃຈ. ອັນນີ້ຄືຖ່າຍດ້ວຍໂທລະສັບທີ່ພໍ່ເພິ່ນຊື້ມາໃຫ້ເນາະ ພໍ່ຢູ່ໄທ ຢູ່ສະລະບູລີ ຢູ່ສະລະບູລີ ຢູ່ ອີ່ຫຍັງເກາະ ອຳເພີ ອີ່ຫຍັງເກາະ ເປົ່າ ຮູ້ໄໝ ອຳເພີໃດເກາະ? ໜອງແຊງອະ ໜອງແຊງອະ ໜອງແຊງ ໜອງແຊງ ໜອງແຊງ. ໂອ້ ມີປີ ແຕ່ວ່ານ້ອຍ ຕັດປີຫວາ? ນ້ອຍ. ໝາກກ້ວຍອັນນັ້ນກິນບໍ່ໄດ້ອະ? ກ້ວຍອັນນີ້ ເອັນດິງມາກິນ ບໍ່ເຄີຍ. ເອົາປີມາອອກອ່ອນໆນະ ເອົາໄປແກ່ໝົດລະ ປີ ງວດປີ ປີປາ. ມັນມີແມງຫຍັງເນາະ? ອັນນີ້ເປັນຜັກຂົມ ເພຍຂົມຫວາ? ເອີ້ນວ່າຈັ່ງໃດ? ໃບເພຍເນາະ. ເພຍ ຂົມໆເດີໂຕນີ້ ເອົາໄປຕາກແຫ້ງໄວ້ ເກັບໄດ້ດົນ. ແທນດີ ແທນນ້ຳເພຍ. ເອີ ແທນນ້ຳເພຍ ຫຼືວ່ານ້ຳເພຍບໍ່ພໍບໍ່ຫຍັງກໍ ເຮົາກໍເອົາໂຕນີ້ໃສ່ໄດ້. ເບິ່ງ ລົດຊາດຄ້າຍໆຄືເພຍຟາງ. ລົດຊາດຄືສຸດຍອດເລີຍ ຖ້າຜູ້ໃດມັກກິນຂົມເດີທຸກຄົນ. ທຸກຄົນ ຕອນນີ້ກໍຄ່ຳແລ້ວເນາະ ເຮົາຊິກັບບ້ານກັນ. ເຮົາເກັບຜັກກູດ ເກັບນີ້ ມາເບິ່ງພີ້ສະກູ. ເອີ ບໍ່ໄດ້ຫຼາຍກໍໄດ້ໜ້ອຍຢູ່ເດ້. ໄດ້ກິນ ໄດ້ກິນ ພໍໄດ້ກິນສອງຄົນ. ນີ້ ເຫັນບໍ່? ມີກົບ ມີປູ. ຊູມເຂົ້າເບິ່ງ ເຫັນບໍ່? ມີກົບ ມີປູ ມີ ນີ້ ນີ້ ກົບ ປູ ໂອ້ຍ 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 ດຽວມັນຊິອອກ. ເຮົາຊິໝົກໃສ່ຜັກກູດເນາະ ຜັກກູດເນາະ. ແມ່ນ ຜັກກູດກໍເກັບແລ້ວ. ກົບສອງໂຕ ສີມືຊັ້ນ. ໂອເຄ ລ້າງໃສ່ນີ້ ເກັບໝົກຜັກກູດ ໃສ່ສົ້ມຜັກ ໃສ່ນີ້ ນີ້ ນີ້ຄົບ ຈີມີຫຍັງດອກອ່ະ ອາ ຊອງມື ໄວ້ໃຈສີມືເດີ. ປົກກະຕິນີ້ ຄັນວ່າໄປນຳຜູ້ທີ່ບໍ່ຊ່ຽວຊານອີ່ຫຍັງນະ ເຮົາກໍບໍ່ໝັ້ນໃຈໄດ໋ ຢ້ານບໍ່ໄດ້ກິນ ແຕ່ວ່ານຳອາຄານ້ອຍນີ້ ໄວ້ໃຈ ຄົນປ່າ ຄົນປ່າຢູ່ແລ້ວຫັ້ນນະ ກໍບໍ່ຮູ້ສຶກບໍ່ຫ່ວງອີ່ຫຍັງເນາະ ມີແຕ່ວ່າໄປແລ້ວກໍຕ້ອງໄດ້ກິນ ຕ້ອງມີແນວຫາໄດ້ຫັ້ນນະ. ຂະໜາດມາແຄມທາງມື້ວານຍັງຈັບກົບ ຂະໜາດມື້ວານໄປຮັບ ຄືເຮົາມາໃຊ້ຊີວິດແບບນີ້ ຄືແຕ່ວ່າບໍ່ແມ່ນໄວລຸ້ນຊ່ວງຍຸກນີ້ນະ ຄືແຕ່ວ່າຍ້ອນຍຸກເນາະ ອາຄາເດີມໆ ອາຄາແຕ້ໆ ເຈົ້າເມື່ອກ່ອນນີ້ແຫຼະເນາະ ເອົາກັນມາໃໝ່ໆ ກໍໄປຕັ້ງຕູບນ້ອຍໆ ແລ້ວກໍໄປຫາຢູ່ຫາກິນ ຜົວກໍໄປເຂົ້າປ່າຍິງປູ ຍິງຮອກຍິງນົກ ສະໄໝ ຊ່ວງນີ້ເນາະ ແລ້ວກໍເມຍກໍໄປຊ່ອນປູຊ່ອນປາແບບນີ້ແຫຼະ ແລ້ວຮອດຊ່ວງປະມານດຽວທ້າຍເດືອນ 1 ປະມານອັນຕົ້ນເດືອນ 2 ນີ້ນະ ເຂົາກໍໄປຮອດຍາມອັນຖາງໄຮ່ຖາງສວນ ກໍໄປເຮັດໄຮ່ເຮັດສວນ ປະມານນີ້ ວິຖີຊີວິດຂອງຄົນອາຄາບູຮານເນາະ ກັບມາກໍໄຕ້ຕະກຽງ ແລ້ວກໍລົມກັນວ່າ ໂອ້ແຍ່ ມາສາ ມາໃສ່ລະຫູຍົກຂຶ້ນເນາະ ຄັນມັນຊິມີຄວາມສຸກໄປອີກແບບດຽວ ມັນບໍ່ຕ້ອງໄປໂຫຍຫາ ບໍ່ຕ້ອງໄປຄິດຫຍັງຫຼາຍນະ ມັນຈະສະບາຍຕົວສະບາຍໃຈນັ້ນເອງ. ອັນນີ້ເຮົາກໍເກັບຜັກກູດແລ້ວຊິກັບບ້ານກັນ. ອັນນີ້ຄືຢາກໃຫ້ທຸກຄົນໄດ້ເຫັນແບບວ່າອີກແບບໜຶ່ງຂອງວິທີການໃຊ້ຊີວິດແບບເນາະ ແບບນີ້ເນາະ ບ້ານນອກບ້ານນາເນາະ ຄືທີ່ຈິງເຮົາກໍ ບໍ່ມີເງິນກໍມີຄວາມສຸກໄດ້. ມື້ກີ້ຍັງເວົ້ານຳສາວຄູຢູ່ວ່າ ຢ່າງໜ້ອຍໂລກເກີດມັນຫຍັງຂຶ້ນກໍຢ່າລະ ຢ່າງໜ້ອຍເຮົາສາມາດຢູ່ໄດ້ປະມານປີໜຶ່ງ ເພາະວ່າເຂົ້າທີ່ເຮົາເກັບໄວ້ ເຂົ້າເປືອກທີ່ເຮົາເກັບໄວ້ໃນອັນເລົ້າເຂົ້າຍັງຫຼາຍເດ້ ຕ້ອງໃຫ້ກົມຮອດປີໜ້າເດ້ ເຮົາເກັບໄວ້ເກັບໄວ້ ມັນກະສະບາຍແລ້ວ. ແລ້ວກໍເລື່ອງຫາຢູ່ຫາກິນ ຜັກກູດ ປູປາແບບນີ້ເນາະ ບໍ່ຕ້ອງໄປຊື້ ຢູ່ຕາມປ່າ ມັນກໍຈະມີຄວາມສຸກໄປອີກແບບ ພີ່ນ້ອງເອີຍເນາະ. ວິຖີຊີວິດ ຢູ່ເປັນເດືອນກໍບໍ່ໃຊ້ເງິນຈັກກີບກໍຢູ່ໄດ້. ເປັນວິຖີຊີວິດທີ່ຂ້ອຍເລືອກເອງ ເລືອກມາໃຊ້ຊີວິດແບບນີ້ຫຼາຍກວ່າ. ບໍ່ແມ່ນນີ້ໄວລຸ້ນຍຸກນີ້ເນາະ ຄືຂ້ອຍເນາະ ໝູ່ຄູ່ຫຼາຍໆຄົນກໍຍັງຢູ່ຫ້ອງແອ ຫ້ອງແມ່ນຫຍັງກະ ຊີວິດກໍບໍ່ຕ່າງຫຍັງກັນ ບໍ່ຕ່າງຫຍັງ ມີຫຍັງຫຼາຍເນາະ. ເຂົາຢູ່ພຸ້ນເຂົາກໍຫາເງິນໄດ້ຊື້ກິນແບບນີ້ຄືກັນ. ຂ້ອຍຢູ່ພີ້ ຂ້ອຍບໍ່ມີເງິນເດືອນ ຂ້ອຍກໍຊື້ ບໍ່ຕ້ອງຊື້ນະ ຕ້ອງຫານຳທຳມະຊາດແບບນີ້ຢູ່ແລ້ວນະ ສະບາຍຕົວສະບາຍໃຈ. ໂອເຄ ຝາກໄວ້ທຸກຄົນ ແລ້ວກໍຜູ້ໃດເປັນ FC ຂອງອັນອາຄານ້ອຍ ກໍຢ່າລືມເຂົ້າໄປກົດຕິດຕາມທັງຊ່ອງຂອງຕາກ້ອງໄດ້ ໃຜ ອາຄາຍາມີ ອາຄາຍາມີນຳເດີ. ຫາຊິກັບບ້ານກ່ອນ.